ະບາຍດີເນາະ ມາພົບກັບອາລີຟາມໄກ່ຕໍ່ອີກເຊັ່ນເຄີຍ. ມື້ນີ້ອາລີກັບປະທານໂບເນາະ ກໍພາກັນສັ່ງເຄື່ອງອັດເມັດຫົວອາຫານລຸ້ນ 3D ສາມແຮງ ຮູຂຸມຂົ້ນ 4 ມິນທຸກຄົນເນາະ ເປັນຂອງຈາກອຸບົນເນາະ ໂຮງງານຢູ່ທີ່ອຸບົນເນາະ. ອາລີກັບປະທານໂບກໍສັ່ງເຄື່ອງຢູ່ທີ່ 3 ມື້ທຸກຄົນ ເຄື່ອງມາຮອດມາສົ່ງເນາະ. ໂອເຄ ຕອນນີ້ເຮົາຊິມາແກະເບິ່ງຕົວຈິງເນາະ ເພາະວ່າທາງຮ້ານເຂົາເຈົ້າວ່າໃຫ້ແກະເບິ່ງ ແລ້ວກໍໃຫ້ທົດລອງເບິ່ງ ຖ້າເຄື່ອງມີບັນຫາພ້ອມປ່ຽນໃຫ້ທຸກກໍລະນີເລີຍທຸກຄົນເນາະ. ຕອນນີ້ກໍມາແກະກັນເລີຍ. ອັນນີ້ເປັນຄັ້ງແລກເນາະ ທີ່ອາລີກັບປະທານໂບສັ່ງມາເນາະ. ການແກະເນາະ ວິທີແກະເຄື່ອງທີ່ເຮົາສັ່ງ ເຮົາຕ້ອງອັດຄລິບແລ້ວກໍວິດີໂອເນາະ ເພື່ອເຮົາຈະເປັນຫຼັກຖານໃຫ້ທາງຮ້ານເນາະ ວ່າເຄື່ອງມັນດີ ຫຼືວ່າເປັນແນວໃດ ເຮົາກໍຈະໄດ້ມີຫຼັກຖານໃຫ້ເຈົ້າຂອງ ອັນນ່າ ບ່ອນເຮົາສັ່ງໃຫ້ເຂົາເບິ່ງເນາະ. ເຄື່ອງໂຕນີ້ເພິ່ນຈະແພັກມາຢ່າງດີເລີຍທຸກຄົນເນາະ ແພັກມາແລ້ວກໍຕີດ້ວຍໄມ້ແບບນີ້ເພື່ອບໍ່ໃຫ້ ກະແທກໄດ້ບໍ່? ແພັກຢ່າງດີເລີຍທຸກຄົນ. ເອົ້າ ເຂົາບໍ່ໄດ້ປະກອບ. ຄັນຖ້າເຈົ້າຍົກຂຶ້ນຫັ້ນນະ ຍັງຊິດີກວ່ານັ້ນອີກ. ບໍ່ໄດ້ຕົວະໃຜນະ ເຈົ້າພໍ່ແມ່. ຕົວນີ້ສາມາດລາກແບບໄດ້ງ່າຍໆ ສະບາຍໆ ຄົນດຽວໄປສະບາຍເລີຍ. ແບບນີ້ ຕົວນີ້ຈະເປັນລຸ້ນສາຍພານ ລຸ້ນສາຍພານເນາະ. ຕົວນີ້ເຂົາເອີ້ນວ່າຫຍັງ? ຕົວນີ້ເຂົາເອີ້ນໂຮງສີມັນ. ອັນນີ້ຈະແມ່ນໂຮງສີມັນ ອັນນີ້ຈະແມ່ນໂຮງບ່ອນອັນເຂົາເຈົ້າໃສ່ອັນນ່າ ໃສ່ ໃສ່ເຂົ້າເປືອກ ໃສ່ຫຍັງ. ແຖມເສື່ອມາພ້ອມເນາະ. ເບິ່ງຈະຢູ່ ເສື່ອນະ ເສື່ອເຊິ່ງ ມືເສື່ອຕິ ເສື່ອ ມັນຈະຢູ່ນີ້ເນາະ. ສັ່ງມາເຂົາເຈົ້າແຖມເສື່ອໃຫ້ໂຕໜຶ່ງເນາະ ແລ້ວກະມີສະໝຸດ ເສື່ອເປັນໂຕນະ ຄືໄດ້ເປັນຜືນ ເປັນໂຕຕິ ເປັນໂຕ ຄືໂຕງົວໂຕຄວາຍນີ້ແມ່ນນະ ໂຕງົວໂຕຄວາຍ ໂຕສະໝຸດ ເຈົ້າ. ອັນນີ້ກໍຈະເປັນຄູ່ມືເນາະ ສະໝຸດຄູ່ມື ບໍ່ແມ່ນ ປຶ້ມຄູ່ມືໃນການໃຊ້ເນາະ. ແມ່ນ ແບບນີ້ ຈັບລາວໆ ເພິ່ນກໍອ່ານບໍ່ໄດ້ດອກ ພາສາໄທເນາະ ຄືກັນ ອັນໃດໜ້ອຍໜຶ່ງ. ວ້າວ ເຄື່ອງສີຂາວໜຶ່ງລະບົບລຸ້ນ Standard STD Motor 4 HP ມີທຸກຢ່າງເນາະ 220 ໂວນ ມີໂຮງສີສີເຂົ້າ ແລ້ວກໍມີເຄື່ອງຜະລິດຫົວອາຫານ ມີ ບໍ່ແມ່ນໂຄສະນາເດີ. ຫ້າມເນາະທຸກຄົນເນາະ ຫ້າມເອົາເຫຼັກຕະປູ ຫ້າມເອົານັອດ ຫຼືວ່າສິ່ງຂອງກີດຂວາງທີ່ເປັນຂອງແຂງແບບນີ້ເຂົ້າໄປບົດຢ່າງເດັດຂາດ ຊຶ່ງເຮົາກໍຈະບໍ່ເຮັດແນ່ນອນເນາະ ແລ້ວກໍຄົນປົກກະຕິທົ່ວໄປຈະບໍ່ມີໃຜເຮັດເດັດຂາດ ແລ້ວກໍແນ່ນອນ ມີແຕ່ຄົນບໍ່ປົກກະຕິນັ້ນເນາະ ທີ່ຊິເຮັດ. ອັນນັອດອອກ ແລ້ວກໍສຸກໃສ່ຕົວນີ້ ແບບນີ້ ແບບນີ້. ດຽວເຮົາຊິມາເບິ່ງວ່າມັນຊິປັ່ນໄວສ່ຳໃດເນາະ ແລ້ວກໍໄດ້ມື້ໜຶ່ງຕໍ່ເທົ່າໃດນະ ມາເບິ່ງນຳກັນພີ່ນ້ອງ. ຖືວ່າສະພາບເຄື່ອງໂອເຄເນາະ ໂອເຄ ສະພາບເຄື່ອງໂອເຄ ແລ້ວກໍເປັນເຄື່ອງໃໝ່ທຸກຢ່າງເລີຍ ບໍ່ມີບັນຫາ ບໍ່ມີບ່ອນຫັກ ບໍ່ມີບ່ອນແຕກ ບໍ່ມີບ່ອນຫຍັງເລີຍເນາະ. ຂໍ້ດີຄືເຂົາແຖມກຸນແຈຫົກຫຼ່ຽມໃຫ້ເນາະ ສຳຄັນທີ່ສຸດເລີຍກຸນແຈ. ໂອເຄ ຮຽບຮ້ອຍ ຖືວ່າຜ່ານ.